ເວລາກໍພໍດີແຈ້ງ ແຈ້ງແດ່ແຈ້ງວ່າ ແຈ້ງຄັກແຈ້ງແນ່ ກຳລັງ ໜ້າໃສໃຈສະປອດ ອອກແກ້ມອອກແກ້ມ. ຂໍບອກຂອບໃຈພໍ່ແມ່ພີ່ນ້ອງ ແລະ ຂໍບອກຂອບໃຈເຈົ້າພາບເຈົ້າສັດທາ ພີ່ນ້ອງບ້ານໜອງຕາໄກ່ໝົດສູ່ຜູ້ສູ່ຄົນເນາະ. ຜູ້ຂ້າ ຄຳໃບ ກອງມະນີ ຕົວແທນຕາງໜ້າໃຫ້ແກ່ຄະນະດອກຟ້າເພັດໂພນທອງ ຂໍອວຍໄຊໃຫ້ພອນໃຫ້ແກ່ເຈົ້າພາບເຈົ້າການເຈົ້າງານ ແລະກະພໍ່ແມ່ພີ່ນ້ອງທີ່ມາຮ່ວມຟັງໝໍລຳມື້ນີ້ ເບິດຄືນສອດແຈ້ງຈົນຮອດເວລານາທີອຳລາຄາຈາກ. ຂໍໃຫ້ພີ່ນ້ອງພໍ່ໃຫຍ່ແມ່ໃຫຍ່ເບິດສູ່ຜູ້ສູ່ຄົນ ຈົ່ງມີຄວາມສຸກກາຍສະບາຍໃຈ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ ມີຄວາມສຸກຄວາມຈະເລີນ ລົງຕອນໝານປາ ເຮັດນາໝານເຂົ້າເດີ ໃຫຍ່ເດີ ມີອາຍຸວັນນະສຸຂາພະລະໝັ້ນຍືນໝັ້ນຍືນກັນເບິດສູ່ຜູ້ສູ່ຄົນ. ທີມງານໝໍລຳດອກຟ້າເພັດໂພນທອງ ກໍຂໍຂອບອົກຂອບໃຈເປັນພິເສດມາຍັງພີ່ນ້ອງບ້ານໜອງຕາໄກ່ ແລ້ວກໍບ້ານໃກ້ຊິດມິດໃກ້ຄຽງເບິດສູ່ຜູ້ສູ່ຄົນເນາະ ຈາກທີມງານລູກຫຼານມື້ນີ້ກໍ ການສະແດງໝໍລຳເລື່ອງ ເລື່ອງຄົນລືມຕົວ ງົວລືມຕີນ ຈາກປາຍປາກກາ ຂອງອາຈານສົມປອງ ເທບພະຈັນ ເພິ່ນເນາະ ອັນນີ້ນາງເອກໜຶ່ງຄຳ ຕອນແລກ ສະແດງໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ອັນນີ້ນາງເອກຄືກັນ ນາງເອກຈອຍ ຕອນແລກ ຈອຍເລີຍ ໄປງາມເນາະ ແຈ້ງມາ ກິນຫົວຄ່ຳນຳເຂົາ ຕອນອອກລຳຊິງ ຄໍແຫ້ງເລີຍ. ແຕ່ວ່າມື້ແລງຢ່າລືມເດີພີ່ນ້ອງເດີ ຜູ້ໃດຢູ່ໃກ້ເມືອງແສນກໍໄປເຊຍ ແລະ ວັນທີ 4 ຢູ່ວັດພູຈຳປາສັກເດີ. ວັນທີ 4 ມື້ແລງນີ້ສະແດງຢູ່ເມືອງແສນ ບ້ານເມືອງແສນ ເມືອງໂຂງ ແຂວງຈຳປາສັກ ແລະ ມື້ອື່ນວັນທີ 4 ພໍ້ກັນກັບພີ່ນ້ອງຢູ່ວັດພູຈຳປາສັກ ແລ້ວກໍຊິມີໄໝ ພິລົມພອນມາສະແດງນຳ. ມີໄໝ ພິລົມພອນ ເພິ່ນຊິມາຂຶ້ນເວທີນຳ ມີໂອກາດກໍໄປເດີແມ່ເດີ ໄປນັ່ງນຳຂ້ອຍອີກ ຮອດແຈ້ງອີກຄືເກົ່າ ວັດພູຈຳປາສັກ. ເອົາ ບັດນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີເບິດທຸກຄົນ. ອັນນີ້ມາແບບໃໝ່ ຂ້ອຍໄປເຮັດປາກຖາວອນ ສົບກະຈັບ ປາກກະຈັບບໍ່? ຮະ? ບັດນີ້ເນາະ ຕອນນີ້ຕອນແຈ້ງ ມ້ຽນເຄື່ອງມ້ຽນຂອງ ນີ້ລະພາບຫຼັງເວທີຂອງໝໍລຳດອກຟ້າພິພົນທອງ ນອນກາງດິນກິນກາງຫຍ້າ ພີ່ນ້ອງເອີຍ ສູ້ຕາຍເນາະ. ຈັ່ງໃດກະຂໍຝາກເດີພີ່ນ້ອງເດີ ຝາກຜົນງານການສະແດງຂອງທີມງານໄວ້ໃນອ້ອມອົກອ້ອມໃຈຂອງພີ່ຂອງນ້ອງເນາະ ຢ່າຖິ້ມຢ່າປະ ໃຫ້ຮັກໃຫ້ແພງຄືເກົ່າເດີພີ່ນ້ອງເດີ ເພັດໂພນທອງເນາະ. ຖ້າມີພີ່ນ້ອງຊ່ອຍເສີບຊ່ອຍເຊຍເປັນແຮງໃຈ ກະຍັງຊິໄດ້ຮັບໃຊ້ພີ່ນ້ອງຕໍ່ໄປອີກເນາະ. ຫວັງວ່າພີ່ນ້ອງເຮົາຊິບໍ່ຖິ້ມບໍ່ປະໝໍລຳເພັດໂພນທອງເນາະ ເປັນແຮງໜູນ ເປັນແຮງເຊຍແຮງໃຈເນາະ. ບ້ານໃກ້ຊິດໃກ້ຄຽງ ມີການມີງານກະຢ່າລືມໂທຫາລູກຫຼານ ເບີໂທລະສັບ 55830544 ບໍລິຫານງານໂດຍອາຈານບຸນທອງ ແກ້ວວະລາເນາະ. ກະຜູ້ນຳພານ້ອງນຸ່ງມາ ກະຄືຜູ້ຂ້າໝໍລຳສົມປອງ ເພັງພະຈັນ ເພາະວ່າອາຈານບຸນທອງເພິ່ນກະເຖົ້າແກ່ແລ້ວເນາະ ກະບໍ່ໄດ້ມານຳລູກຫຼານ ເພິ່ນເປັນຜູ້ບໍລິຫານຢູ່ທາງບ້ານ ຄອຍຕ້ອນຮັບການຮັບງານຈາກພີ່ຈາກນ້ອງ. ເອົາ ນີ້ໝໍລຳຄຳໃບ ໜ້າສົມໜ້າສົດໆ ຕອນແຈ້ງ ໝໍລຳຄຳໃບ ກອງມະນີ ມື້ນີ້ຮັບບົດບາດເປັນໂຕໂກງມື້ນີ້ ໂຕໂກງ ມື້ອື່ນນີ້ເປັນໂຕກິນໄກ່. ເອົາ ອຳລາຄາຈາກເດີພີ່ນ້ອງເດີ ອຳລາຄາຈາກ ຂໍໄປລ້າງໜ້າອັນງາມໆຂອງຜູ້ຂ້າສາກ່ອນເນາະ. ເອົາ ຍັງເບິ່ງພະເອກນ້ອຍເດີ ພະເອກນ້ອຍ. ເອົາ ໝໍລຳບຸນຈັນ ພະເອກບຸນຈັນ ພະເອກນ້ອຍ ກຳລັງໃໝ່ໆ ໝາດໆ ແກະສົບມາ. ນີ້ນາງເອກມຸກດາ ມຸກດາ ເປັນນາງເອກມຸກດາ ກັນຫາວົງ.